ໃນອະດີດ, ແຂວງຊຽງຂວາງເປັນດິນແດນອຸດົມສົມບູນທີ່ເຕັມໄປດ້ວຍຊັບພະຍາກອນທຳມະຊາດ, ຈົນໄດ້ຮັບການຂະໜານນາມວ່າເປັນເມືອງຊ້າງກວາງ ທີ່ກ່າວໄວ້ໃນນິທານພື້ນເມືອງຂຸນລໍຂຸນເຈືອງ, ຊຶ່ງເປັນຜູ້ສ້າງຮ່ອງຮອຍອາລິຍະທຳ. ໄຫຫີນໄດ້ສະທ້ອນໃຫ້ເຫັນເຖິງຄວາມອຸດົມສົມບູນ, ຄວາມດຸໝັ່ນຂະຫຍັນພຽນຂອງຊາວເມືອງພວນໃນອະດີດ. ແຕ່ກ່ອນນັ້ນມັນກໍຫຼາຍກວ່ານີ້ແລ້ວ, ກໍໂດຍວ່າຫ້ວຍອັນນີ້ນີ້ ຫ້ວຍຍາວ, ຫ້ວຍອັນນີ້ນີ້ ນ້ຳກໍ ມັນກໍມີພໍໃຊ້ພໍຖືຢູ່. ບັດມັນສະໄໝຜູ້ເຖົ້າເຮັດໃດ໋, ຢ່າສູ່ເຮີໄປຕັດເນີລູກເນີ, ໄມ້ຕອນນັ້ນຢ່າໄປຕັດ, ໄມ້ຫົວ ໄມ້ຍອດຫ້ວຍ ບໍ່ໃຫ້ຕັດ. ຜູ້ເຖົ້າກໍວ່າແນວນັ້ນຫັ້ນ. ບັດມາສະໄໝດຽວນີ້ນີ້ ເຂົາເພິ່ນເບົາຫົວຊາຜູ້ເຖົ້າ, ເຂົາເພິ່ນໄປຕັດ ເຮັດສວນເຊີ ເຮັດໄຮ່ເຊີ ເປັນແນວນັ້ນ. ໂດຍສະໄໝນີ້ນະ ຜູ້ເຖົ້ານີ້ແຫຼະແມ່ນຄືໂງ່ນຫີນລ້ານີ້ແຫຼະ ເຂົາເບົາຫົວຊາດຽວນີ້ໄດ໋. ໄມ້ຫົກໄມ້ຊ້າງໄປແລ້ວກໍມີໝົດ. ປັດຈຸບັນຊຽງຂວາງໄດ້ປ່ຽນສະພາບຈາກເນື້ອທີ່ປ່າໄມ້ທີ່ເຄີຍອຸດົມສົມບູນ ມາເປັນພູຫົວໂລ້ນ. ເກືອບເວົ້າໄດ້ວ່າ ຫົວພູແຕ່ລະໜ່ວຍບໍ່ມີຕົ້ນໄມ້ເກີດຂຶ້ນເລີຍ, ມີພຽງແຕ່ທົ່ງຫຍ້າທີ່ບໍ່ສາມາດນຳໃຊ້ໃຫ້ເກີດປະໂຫຍດໄດ້. ຮ້າຍແຮງໄປກວ່ານັ້ນ, ແຜ່ນດິນນີ້ຍັງເປັນສະໝໍລະພູມສູ້ຮົບຈາກສົງຄາມ. ລູກລະເບີດຫຼາຍພັນລູກໄດ້ຖືກຝັງລົງໃນແຜ່ນດິນຕອນນີ້. ລູກວ່ານະ ຍ້ອນຍຸງມັນຍິງ ມາປ່າໄມ້ເຮົາຕ້ອງເປໝົດ. ໄຮ່ນາຕາກ້າກໍເສຍໝົດ. ຍ້ອນປ່າໄມ້ຖືກທຳລາຍ, ຄວາມແຫ້ງແລ້ງກໍມາຢາມ. ຊີວິດທີ່ເຄີຍເພິ່ງພາອາໄສທຳມະຊາດເໝືອນໃນອະດີດ ກໍຖືກຫຼຸດໜ້ອຍຖອຍລົງ. ຫ້ວຍໜອງຄອງບຶງທີ່ເຄີຍມີນ້ຳກໍເຫືອດແຫ້ງ. ນ້ຳສ້າງບາດານທີ່ເຄີຍໄດ້ຮັບການຊ່ວຍເຫຼືອເພື່ອຈັດຫາແຫຼ່ງນ້ຳໃຫ້ກັບຊາວບ້ານ ກໍເຫຼືອໄວ້ພຽງແຕ່ເສດເຫຼັກ ກາຍເປັນເຄື່ອງຫຼິ້ນສຳລັບເດັກນ້ອຍ. ຊີວິດຄວາມເປັນຢູ່ທີ່ເຄີຍອຸດົມສົມບູນເໝືອນປູ່ຍ່າຕາຍາຍສ້າງໄວ້ ກໍນັບວັນນັບຈະຈາງຫາຍໄປ. ການນຳໃຊ້ໄມ້ເພື່ອເຮັດຟືນດັງ ເປັນສິ່ງຈຳເປັນສຳລັບຊີວິດຊາວຊົນນະບົດ ຈະຕ້ອງໄດ້ເດີນທາງ ໃຊ້ເວລາໜຶ່ງມື້ຈຶ່ງຈະຫາຟືນໄດ້ໜຶ່ງຫາບ. ເພາະປ່າໄມ້ທີ່ເຄີຍໃກ້ກັບບ້ານ ກໍນັບມື້ຫ່າງໄກອອກໄປ. ສິ່ງເຫຼົ່ານີ້ມັນໄດ້ສົ່ງຜົນກະທົບຕໍ່ຊີວິດຄວາມເປັນຢູ່ຂອງປະຊາຊົນ ຊຶ່ງບໍ່ອາດຈະຫຼີກລ່ຽງໄດ້. ອ້າຍ ວັນສີ ປະຖຳມະວົງ ນັກວິຊາການກະເສດປະສົມປະສານທຳມະຊາດ ຈາກສູນອົບຮົມຮ່ວມພັດທະນາ ໄດ້ຂຶ້ນໄປແຂວງຊຽງຂວາງ ຢ້ຽມຢາມໂຄງການປູກມ່ອນລ້ຽງມ່ອນທີ່ໝູ່ບ້ານນາໂອ. ແຕ່ການດຳເນີນກິດຈະກຳມາໄດ້ໄລຍະໜຶ່ງ ກໍຖືກຢຸດສະຫງັກລົງ. ອ້າຍ ວັນສີ ເກີດມີແນວຄິດໃໝ່ ແລະ ໄດ້ໂອ້ລົມກັບຊາວບ້ານ. ແຕ່ໃນເບື້ອງຕົ້ນ ຊາວບ້ານກໍບໍ່ໃຫ້ຄວາມສົນໃຈ. ທີ່ປຶກສາໃຫ້ເວົ້າໃຫ້ຟັງຊື່ ແລ້ວກໍໄປເຮັດ ມີຫຍັງມາປຶກສາກັນ. ເຂດຊຽງຂວາງນີ້ເປັນເຂດທີ່ແຫ້ງແລ້ງ ແລະ ມີພູຫົວໂລ້ນຫຼາຍເນາະ ແລ້ວກໍໃນປີ 1990 ປະມານນີ້ລະ ຂ້າພະເຈົ້າໄດ້ຂຶ້ນມາເຮັດວຽກຢູ່ເຂດຊຽງຂວາງເນາະ ແລ້ວກໍເລາະໆເບິ່ງ ມາເຫັນບ້ານນາໂອນີ້ລະ ເປັນໝູ່ບ້ານຕັ້ງຢູ່ຮ່ອມພູ ທີ່ວ່າເປັນພູຫົວໂລ້ນ ຄິດເບິ່ງແລ້ວກໍ ໂອ້ ໜ້າສົນໃຈເນາະ ມາທ່ຽວໜ້າ ກໍເລີຍລົງມາເລາະເບິ່ງເນາະ ມາເລາະເຂົ້າເບິ່ງເລາະບ້ານ ໃນບ້ານນາໂອ ເລາະເບິ່ງກໍເຫັນບ້ານທີ່ວ່າມີຕົ້ນໄມ້ປະມານເກົ້າຕົ້ນ 10 ຕົ້ນນີ້ລະ ຢູ່ໃນບ້ານຫັ້ນ ໝູ່ບ້ານນັ້ນ ແລ້ວໄກ່ຊິຍ່າງດຳເດີນບ້ານນີ້ກໍບໍ່ມີເນາະ ແລ້ວກັບເມືອ ແລ້ວກໍເມືອນອນຄິດ ຄິດເບິ່ງ ໂອ້ ວັນນີ້ຕ້ອງລົງໄປຊ່ອຍລະ ລົງໄປຖາມເບິ່ງນະ ແລ້ວກໍກັບເມືອທ່ຽວໜ້າພຸ້ນມາອີກ ມາກໍເລີຍມາລົງຫາຊາວບ້ານນີ້ ຫາອຳນາດການປົກຄອງບ້ານ ມານັ່ງຄຸຍລົມນຳເຂົາເຈົ້າ ເຂົາເຈົ້າກໍມີບັນຫາຫຼາຍແນວ ຫຼາຍສິ່ງຫຼາຍຢ່າງແທ້ເນາະ ກໍເລີຍເຫັນຈັ່ງຊັ້ນແລ້ວ ຖາມບັນຫາເຈາະຈິ້ມເນາະ ລາຍລະອຽດລຽບຮ້ອຍແລ້ວກໍມາເບິ່ງ ສັງເກດເບິ່ງເນາະ ໄທບ້ານນີ້ເນາະ ມີບັນຫາຫຼາຍ ແຕ່ວ່າເຂົາເຈົ້າມີຫຼາຍທີ່ສຸດຄືນ້ຳໃຈ ເນາະ ຄວາມດຸໝັ່ນ ແລະ ຄວາມສາມັກຄີ ອັນນີ້ລະ ຊິມັນຄິດວ່າຄືຊິເປັນໄປໄດ້ ຈຶ່ງວ່າຕັດສິນໃຈລົງມາເບິ່ງເນາະ ມາເບິ່ງ ກໍລົງມາຊ່ອຍເຫຼືອເຂົາເຈົ້າ ໃຫ້ຄວາມຮູ້ ແລະ ວິຊາການ. ເຮົາຊິເຮັດແບບໃດ ມາປຶກສາເອງເບິ່ງດູ. ອ້າຍວັນສີກໍໄດ້ໃຊ້ຄວາມພະຍາຍາມອະທິບາຍໃຫ້ກັບຊາວບ້ານໄດ້ຮູ້ຄຸນຄ່າຂອງປ່າໄມ້. ເມື່ອເຮົາມີປ່າໄມ້ ທຸກສິ່ງທຸກຢ່າງກໍຈະມີຂຶ້ນຕາມພາຍຫຼັງ, ໂດຍສະເພາະແມ່ນດິນຟ້າອາກາດ, ນ້ຳກິນນ້ຳໃຊ້, ຊີວິດຄວາມເປັນຢູ່ຂອງເຮົາກໍຈະຄ່ອຍໆດີຂຶ້ນ. ທີ່ຂ້າພະເຈົ້າລົງມາຊ່ອຍເຂົາເຈົ້າເນາະ ເຂົາເຈົ້ານີ້ລົງມາທີ່ວ່າ ມາພຽງແຕ່ວ່າເສີມຄວາມຮູ້ເນາະ ມາທີ່ປຶກສາເຂົາເຈົ້າ ແລ້ວກໍເອົາເຕັກນິກທີ່ວ່າໃຫ້ຖືກຕ້ອງ ແລະ ທີ່ດີກວ່າເກົ່າມາໃຫ້ເຂົາເຈົ້າ. ຄືຕົວຢ່າງທີ່ເຂົາເຈົ້າປູກປ່າຊີ້ ໂຄງການເຂົາເຈົ້າປູກປ່າໃໝ່ຊີ້ ເປັນແນວຄິດ ແລະ ເປັນຄວາມຄິດຂອງຊາວບ້ານເອງ ທີ່ຢາກຈະເຮັດ. ຂ້າພະເຈົ້າກໍມີແຕ່ເສີມຄວາມຮູ້ໃຫ້ເຂົາເຈົ້າ ແນະນຳວິທີການທີ່ດີໃຫ້ເຂົາເຈົ້າ ແລະ ການຈັດຕັ້ງແນວອື່ນໆນີ້ ໄທບ້ານເຂົາເຈົ້າມີມາດົນແລ້ວເນາະ ມີແຕ່ເຮົາໄປເບິ່ງ ແລະ ເສີມເຂົາເຈົ້າຊື່ໆ. ໃນເມື່ອກ່ອນ ຫົວພູແຕ່ລະໜ່ວຍອ້ອມລ້ອມຄຸ້ມນາໂອ ບ້ານໄຫຫີນ ເມືອງແປກ ແຂວງຊຽງຂວາງ ເກືອບເວົ້າໄດ້ວ່າບໍ່ມີຕົ້ນໄມ້ເກີດຂຶ້ນເລີຍ. ແຕ່ມາມື້ນີ້ ພູດິນແດງ, ພູຂ້າງບ້ານ ແລະ ພູຫົວບ້ານ ກັບກາຍມາເປັນພູສີຂຽວທີ່ປົກຄຸມໄປດ້ວຍປ່າແປກ ໂດຍການຮ່ວມມືລະຫວ່າງນັກວິຊາການກັບຊາວບ້ານ. ໂຕເຮົາຢູ່ນີ້ມີປະມານ 3,000 ຕົ້ນເນາະ ເລີ່ມຕົ້ນເຮົາທົດລອງ ແລ້ວພູໂອ ພູຕໍ່ໄປນີ້ 17,000 ກໍເປັນ 20,000 ແລ້ວ. ພູໂຕທາງໜ້າບ້ານນີ້ ໂຕນີ້ມີຢູ່ 35,000 ເນາະ ກໍເປັນ 55,000 ແລ້ວ. ແລ້ວພວກຊາວບ້ານເຂົາເຈົ້າບອກວ່າຈະພະຍາຍາມໃຫ້ໄດ້ປີລະພູໜຶ່ງໜ່ວຍ. ຈາກການທົດລອງທີ່ໄດ້ຮັບຜົນ, ໂຄງການປູກໄມ້ໃຫ້ເປັນປ່າຈຶ່ງເກີດຂຶ້ນໃນໝູ່ບ້ານແຫ່ງນີ້. ແລ້ວໂຄງການເຮົາເປັນໂຄງການນ້ອຍໆເນາະ ທຶນກໍບໍ່ຫຼາຍ. ເຮົາມີພວກໂຄງການນ້ອຍ ມີທຶນແຕ່ພໍແຕ່ໃຫ້ຄວາມຮູ້ເທົ່ານັ້ນເນາະ. ແລ້ວກະຊາວບ້ານກະ ອີກຢ່າງໜຶ່ງນີ້ ຖ້າເຮົາຫາກຕົວຢ່າງເນາະ ເຮົາມີເງິນຫຼາຍ ໄປຊື້ມາໃຫ້ໂລດ ຊາວບ້ານຊິບໍ່ມີສ່ວນຮ່ວມ. ແລ້ວເຂົາເຈົ້າກໍຄິດວ່າ ໂອ້ຍ ອັນນີ້ຂອງລ້າ ຄັນຂອງລ້າແລ້ວມັນບໍ່ຢາກຮັກສາປານໃດ ຄົນເຮົາເນາະ. ອັນນີ້ຄືເຂົາເຈົ້າມີສ່ວນຮ່ວມ ເຂົາເຈົ້າວ່າ ກົກແປກທີ່ເຂົາເຈົ້າໄປຊອກເອງ ມາເຮັດເອງ ນຳເຫື່ອນຳແຮງຂອງເຂົາເຈົ້າ ເຂົາເຈົ້າຕ້ອງຮັກແພງ ຕ້ອງທະນຸຖະໜອມມັນ. ການປູກໄມ້ໃຫ້ເປັນປ່າ ນັບວ່າເປັນໂຄງການຕົວຢ່າງອັນໜຶ່ງ ທີ່ຊາວບ້ານ ແລະ ອຳນາດການປົກຄອງທ້ອງຖິ່ນ ມີສ່ວນຮ່ວມໃນການຈັດຕັ້ງປະຕິບັດ, ການວາງແຜນ, ການແບ່ງຄວາມຮັບຜິດຊອບ, ສະຫຼຸບ ແລະ ມີການປະເມີນຜົນ ເພື່ອຖອດຖອນບົດຮຽນໃນແຕ່ລະໄລຍະ. ໂອ້ ໂຕນີ້ມັນກໍເນື່ອງມາຈາກທີ່ວ່າປ່າທຳມະຊາດຂອງບ້ານເຮົານີ້ມັນຖືກທຳລາຍໄປແລ້ວເນາະ ມັນຖືກຊຸດໂຊມລົງໄປແລ້ວ. ອັນນີ້ຊາວບ້ານນີ້ເຫັນວ່າບ້ານຂອງພວກເຮົານີ້ມີແຕ່ພູປົກໂລ້ນຫຼາຍແລ້ວ ພວກເຮົາຈຶ່ງພາກັນຈັດຕັ້ງປະຕິບັດປູກໄມ້ໃຫ້ຂຶ້ນເປັນປ່າ ຂຶ້ນໃຫ້ມັນມີຄວາມຂຽວງາມ ແລະ ຄວາມຊຸ່ມເຢັນຂອງບ້ານ ບໍ່ໃຫ້ມັນແຫ້ງແລ້ງ. ເຈົ້າ ບັດນີ້ເຮັດຈັ່ງໃດປະຊາຊົນຈຶ່ງມີຄວາມພ້ອມພຽງຄຽງໜ້າກັນຈັ່ງຊີ້ ບ້ານມີການຈັດຕັ້ງປະຕິບັດເປັນຈັ່ງໃດ? ອັນນີ້ພວກເຮົາໄດ້ຈັດຕັ້ງປະຕິບັດເນາະ ນຳພາ ເພື່ອໃຫ້ເປັນອັນໜຶ່ງອັນດຽວກັນ ກໍເນື່ອງມາຈາກວ່າເຮົາເປັນຜູ້ຄຸ້ມຄອງ ແລ້ວກໍນຳພາເຂົາເຈົ້າຈັດຕັ້ງເຂົາເຈົ້າເຮັດ. ກ່ອນອື່ນໝົດລະແມ່ນພວກເຮົາໄດ້ອະທິບາຍກ່ຽວກັບຜົນໄດ້ຮັບ ໃນໄລຍະຕໍ່ໜ້າເຮົາມີຕົ້ນໄມ້ແລ້ວ ຜົນໄດ້ຮັບມັນທີ່ມາຂອງມັນມີແຫຼ່ງນ້ຳພໍຊົມໃຊ້ ແລ້ວກໍມີໄມ້ຊົມໃຊ້. ຕໍ່ເມື່ອປະຊາຊົນເຂົາເຈົ້າເຂົ້າໃຈຕໍ່ມີຜົນໄດ້ຮັບແລ້ວ ເຂົາເຈົ້າກໍຮ່ວມແຮງຮ່ວມໃຈກັນປູກວ່າຊັ້ນຊະ. ຊາວໜຸ່ມ ແລະ ຍິງໜຸ່ມຈະພາກັນໄປຊອກຫາແກ່ນໄມ້ແປກ ຫຼື ເບ້ຍໄມ້ແປກຕາມທຳມະຊາດມາປູກ. ພວກເຂົາເຈົ້າໄດ້ມີການທົດລອງເບິ່ງວ່າ ການນຳເອົາແກ່ນ ຫຼື ເບ້ຍຈາກທຳມະຊາດມາປູກຈະໄດ້ຮັບຜົນ ເພາະຈະມີຄວາມທົນທານຕໍ່ສະພາບແວດລ້ອມໄດ້ດີ. ຊຸມເອື້ອຍນີ້ລະເອົາອັນເຫັນເພິ່ນກ້າແກ່ນລະນານໃຫຍ່ລະ ຊຸມເອື້ອຍວ່າ ໂອ້ ຄືຊິບໍ່ງາມດອກ ຊຸມເອື້ອຍກໍມາປູກອັນເພິ່ນກ້າ ລະເອື້ອຍກໍບໍ່ໄດ້ກ້າລະ ບັດນີ້ ລະເພິ່ນລະວ່າອັນ ເອົາອັນມາຂຸດເອົາເລີຍ ມາຂຸດເອົາມາປູກເລີຍຊີ້ນະ ລະພູອັນເທິງນີ້ ຊຸມເອື້ອຍມາປູກນະ ລະມາຂຸດເອົາເລີຍວ່າຊີ້ນະ ຊຸມເອື້ອຍກໍມາຂຸດມາປູກເອງນັ້ນ. ແລ້ວກໍປີກ່ອນນັ້ນນະ ປີກາຍນີ້ຊຸມເອື້ອຍປູກນີ້ ກໍມາຂຸດໄອ້ນັ້ນເອົາ ຊຸມເອື້ອຍກໍໄດ້ຮອດ 100 ປາຍເດ້ ປູກ 1,000 ປາຍເນາະ ປູກເທິງນີ້ໃນເຮືອນນີ້ໄດ້ 1,000 ປາຍ. ແລ້ວກໍຫຼັງຈາກນັ້ນເພິ່ນມາປີນີ້ເພິ່ນລະວ່າ ກ້າແກ່ນນີ້ບໍ່ຮັບປະກັນ ແນກມາຈີ້ມເອົາແນວນີ້ເລີຍ ມັນງາມ ມັນປູກຂຶ້ນໄວ. ວິທີທີໜຶ່ງກໍຄືເຮົາໄປເກັບເອົາເບ້ຍ ໄປຈິ້ມເອົາເບ້ຍມັນ ເບ້ຍນ້ອຍ ມາຊຳໃສ່ຖົງຢາງ. ວິທີທີສອງ ຄືວ່າເຮົາໄປເກັບເອົາໝາກ ແກ່ນມັນນະ ແກ່ນມັນ ມາກ້າ ກ້າເອົາດິນໃສ່ຖົງຢາງມາກ້າ ກ້າມັນ ເຮົາກໍໝັ່ນຫົດນ້ຳ. ແຕ່ວ່າສອງວິທີນີ້ກໍຖືວ່າໄດ້ຜົນຢູ່ ແຕ່ວ່າວິທີທີ່ວ່າມັນປະສິດທິຜົນສູງນີ້ ວິທີເຮົາໄປຈິ້ມເອົາເບ້ຍມັນ ເບ້ຍນ້ອຍນີ້ ຖືວ່າມັນຮັບປະກັນຫຼາຍກວ່າ. ຖ້າຖາມເຖິງວິທີການປູກຂອງຊາວບ້ານ ກໍຕອບໄດ້ຢ່າງເຕັມສົບເຕັມປາກວ່າ ປູກງ່າຍ, ບໍ່ມີການໄຖ, ການຄົ້ນ ຫຼືວ່າການຂຸດເລິກໃຫ້ເສຍເວລາ, ເພາະໃນທຳມະຊາດຂອງມັນກໍມີການເກື້ອກູນຊຶ່ງກັນແລະກັນຢູ່ແລ້ວ. ແຕ່ເຮົາປູກລະບົບແບບທຳມະຊາດ ຊິປູກວ່າຂຸດຂຸມນີ້ ໃຫ້ພໍດີລົມຕະເບົາເຮົາຊິປູກນີ້ ແລ້ວກະຫຍ້າຮົກໆ ກະປະໃຫ້ມັນຮົກ ເຮົາຊິບໍ່ຖາງມັນເນາະ. ເປັນຫຍັງເຮົາຈຶ່ງເຮັດຈັ່ງຊັ້ນເນາະ? ເຮົາມາຂຸດເບິ່ງແລ້ວເຮົາກະຊິສັງເກດເບິ່ງນຳກັນ. ອ້າວ ຂຸດຂຸມນີ້ເຮົາຊິຂຸດພໍດີຕາອັນລົມເບົາເນາະ. ເອົາ ເຫັນຢູ່ນີ້ ເຮົາຊິເຫັນຮາກຫຍ້ານີ້ເຕັມຢູ່ເລາະນີ້ ເວລາຂຸດແລ້ວເນາະ. ຕິດຕາມຮາກຫຍ້າ ເວລາຂຸດແລ້ວ ຮາກຫຍ້ານີ້ມັນຊິມີນ້ຳເນາະ ມີນ້ຳ ເພາະວ່າມັນດູດອາຫານມາໄວ້ກິນ. ເຮົາຊິບໍ່ໃຫ້ຕົ້ນຫຍ້ານີ້ຕາຍ ເພື່ອອາໄສວ່າໃຫ້ຮາກຫຍ້າມີນ້ຳ ໃຫ້ມາຊຶມເຂົ້າກັບເບົ້າດິນເຮົາຢູ່ນີ້ ເຮົາບໍ່ຈຳເປັນຕ້ອງຫົດນ້ຳເນາະ. ມັນໝາຍເຖິງວ່າຄືກັນກັບເສື້ອປຽກ ເສື້ອເຮົານີ້ປຽກ ແລ້ວເອົາໂຕໜຶ່ງແຫ້ງ ເອົາໄປຈຸເຂົ້າກັນ ມັນຕ້ອງຊຸ່ມນຳກັນເນາະ. ເພາະສະນັ້ນໂຕນີ້ຄືກັນ ອາໄສນ້ຳຈາກໂຕນີ້ ແລະ ວິທີເອົານີ້ນະ ເຮົາຕ້ອງເອົາເບົ້າ ເອົາດິນອອກ. ຖ້າເຮົາຢາກເກັບອັນນີ້ໄປໃຊ້ເນາະ ເຮົາບີບໂຕນີ້ລົງໃຫ້ມັນແໜ້ນເນາະ ໃຫ້ມັນຫຼົມແລ້ວຈະເອົາອອກ. ສຳຄັນທີ່ສຸດ ເຫັນບໍ່ ມັນມີຫຍ້າຢູ່ນີ້ ຢ່າສູ່ຫຼົກອອກ ປະໄວ້ເລີຍ. ຖ້າຫຼົກອອກມັນຊິກະເທືອນຮາກ. ເວລາອອກລະວັງຄ່ອຍໆ ຢ່າສູ່ໃຫ້ເບົ້ານີ້ແຕກເນາະ. ເອົາມືຮັບໂຕນີ້ໄວ້ດີໆ ແລ້ວກໍຖອດອອກນະ ແລ້ວເອົາລົງ ຄ່ອຍໆ ເອົາລົງໃຫ້ພໍດີລົມເບົ້າເລີຍໂລດເນາະ. ນີ້ ແລ້ວບັດນີ້ດິນນີ້ ເອົາມາໂຮຍໆ ໃສ່ຊື່ໆ ແລ້ວກໍພໍ ບໍ່ຈຳເປັນທີ່ຕ້ອງ ດິນ ຢຽບດິນນັ້ນໃຫ້ມັນແໜ້ນ ເພື່ອເຮົາຢຽບລົງໄປເບົ້າມັນຊິແຕກ ໂຮຍອ້ອມຊື່ໆ. ແລ້ວກໍໄມ້ນີ້ປັກໄວ້ຄືນຄືເກົ່າ ເພື່ອໝາຍໄວ້. ແບບນີ້ກໍແລ້ວແລ້ວເນາະ. ນະໂມຕັດສະ ພະຄະສາມິ ທຳມັງສະວະນັງຄັດສາມິ. ໃນທຸກໆປີ ຊາວບ້ານຈະກຳນົດເອົາວັນທີ 1 ເດືອນ 6 ເປັນວັນປູກຕົ້ນໄມ້ ໂດຍມີການຈັດຕັ້ງພິທີທາງການ ເຊື່ອມຕໍ່ເຂົ້າກັບຮີດຄອງປະເພນີ. ຊາວບ້ານເຊື່ອກັນວ່າ ຈະຊ່ວຍໃຫ້ຜົນລະປູກງອກງາມ ແລະ ໄດ້ຮັບໝາກຜົນ. ການເຮັດກິດຈະກຳໃຫ້ເດັກນ້ອຍໃນວັນປູກຕົ້ນໄມ້ ເປັນການປູກຝັງຈິດສຳນຶກໃຫ້ເດັກໄດ້ຮຽນຮູ້ແຕ່ເຍົາໄວ ດ້ວຍວິທີການຕ່າງໆຈາກຜູ້ໃຫຍ່ໃນມື້ນີ້, ອີກທັງຊ່ວຍໃຫ້ເຂົາເຈົ້າເກີດຄວາມຮັກ ແລະ ຫວງແຫນປ່າໄມ້ຂອງເຂົາເຈົ້າ. ເພາະວ່າເດັກນ້ອຍໃນມື້ນີ້ຈະເປັນຜູ້ໃຫຍ່ໃນວັນໜ້າ. ຫຼັງຈາກເຮົາປູກແລ້ວ ເຮົາບໍ່ຕັດ ບໍ່ຈູດປ່າລາວຫັ້ນນະ ບໍ່ຕັດຊະຊາຍ ແມ່ນເດ້. ເຖິງເວລາແລ້ວ. ແນ່ນອນ, ການປູກພືດກໍຫວັງກິນຜົນຍາວນານ. ການປ້ອງກັນປ່າທີ່ປູກກໍຖືວ່າເປັນບັນຫາທີ່ສຳຄັນ, ໂດຍສະເພາະແມ່ນຢູ່ເຂດຊຽງຂວາງ ມັກມີໄຟໄໝ້ລາມປ່າໃນທຸກໆປີ. ວິທີຮັກສາໄຟນີ້ ຖ້າວ່າເຫັນວ່າມັນໄໝ້ມາພຸ້ນແລ້ວ ເຮົາກໍແມ່ນຮີບມາຈູດທາງນີ້ ແລ້ວກໍມອດຕົ້ນມັນ ແລ້ວກໍໃຫ້ມັນໄໝ້ໄປໂຕດຽວຢູ່. ຈາກໝູ່ບ້ານທີ່ເຄີຍແຫ້ງແລ້ງ, ແຕ່ມາມື້ນີ້ກັບກາຍມາເປັນໝູ່ບ້ານສີຂຽວ ອ້ອມຮອບໄປດ້ວຍປ່າໄມ້ແປກ. ນີ້ຄືລາງວັນຕອບແທນແຫ່ງຄວາມພະຍາຍາມຂອງຊາວບ້ານ. ທຽບໃນເມື່ອກ່ອນກັບປັດຈຸບັນນີ້ເນາະ, ໃນເມື່ອມີການປູກໄມ້ນີ້ກໍສະດວກກ່ອນເກົ່າຫຼາຍ. ເລີຍຈັ່ງວ່າສະດວກກ່ອນເກົ່າ. ເມື່ອກ່ອນຫັ້ນມັນກໍຖືກໄພແຫ້ງແລ້ງເນາະ, ຄັນເວົ້າເຖິງນ້ຳກໍແມ່ນຢ່າອຶດ. ມາເຖິງປັດຈຸບັນນີ້ເພິ່ນມີແຜນການໃຫ້ພວກເຮົາປູກໄມ້ ແລ້ວຊາວບ້ານກໍສະດວກການຫາຢູ່ຫາກິນ. ກໍ ໄມ້ແປ ແລະ ທຸກໆຊະນິດ ແລ້ວກໍໄດ້ຊົມໃຊ້ ໄດ້ເອົາໂຄນເອົາຟືນ ຢູ່ໃກ້ຄຽງ ບໍ່ໄດ້ໄປໄກ ບໍ່ລຳບາກປານໃດເນາະ. ເຫຼືອຈາກໂຄນຈາກຟືນ ພວກເຮົາກໍຍັງຕັດເລີຍໄດ້ເນາະ, ເລີຍເຮັດຢາວເຮັດເຮືອນ. ຫຼາຍປີຕໍ່ໜ້າກໍຍັງ ພວກເຮົາຈຳໜ່າຍຕັດອອກຂາຍເນາະ, ກໍຍັງເປັນທຶນຮອນໃຫ້ແກ່ບ້ານຂອງພວກເຮົາ. ຖ້າເຮົາມີປ່າໄມ້ນີ້ ລະເພື່ອປ້ອງກັນ ອັນທີໜຶ່ງລະແມ່ນບໍ່ໃຫ້ດິນເຊາະເຈື່ອນ ລະກະໃຫ້ມີນ້ຳ. ຄັນຖ້າເຮົາມີປ່າໄມ້ ລະກະຈະມີນ້ຳມີໃນ ລະປູປານານ້ຳມັນກະຈະ ະມີ ແລະ ນົກໜູທຳມະຊາດມັນກໍຈະແຜ່ຂະຫຍາຍພັນໄດ້ ແລະ ເພື່ອຄົນເຮົາຫັ້ນກະຕິດພັນກັບທຳມະຊາດ ຂາດກັນບໍ່ໄດ້ອັນນີ້. ຈຳເປັນລະພວກເຮົາຈະໄດ້ພ້ອມກັນຮັກສາປ່າທີ່ມີຢູ່ແລ້ວ ຫຼືວ່າຈະໄດ້ປູກຕໍ່ອີກໄປຫັ້ນນະ. ປ່າໄດ້ໃຫ້ທຸກສິ່ງທຸກຢ່າງແກ່ມວນມະນຸດ. ມະນຸດໄດ້ໃຊ້ປະໂຫຍດຈາກປ່າຢ່າງບໍ່ມີວັນຈະໝົດ. ແຕ່ມະນຸດຈະນຳໃຊ້ຊັບພະຍາກອນເຫຼົ່ານີ້ໃຫ້ເກີດຄວາມພໍດີກັບຄວາມຕ້ອງການດ້ວຍວິທີໃດ ເປັນສິ່ງທີ່ຫາຄຳຕອບໄດ້ຍາກ. ຄວາມຜູກພັນຂອງມະນຸດກັບປ່າເປັນສິ່ງທີ່ຕັດແຍກອອກຈາກກັນບໍ່ໄດ້. ວຽກນີ້ຢັ້ງຢືນວ່າການເອົາຊາວບ້ານເຂົ້າຮ່ວມນັ້ນມັກຈະເກີດຜົນດີ. ພູຫົວໂລ້ນມາຫຼາຍເຊັ່ນຄົນແລ້ວ ກໍສາມາດຄ່ອຍໆຟື້ນເປັນປ່າແປກຄືນມາໄດ້. ວຽກພັດທະນາອື່ນໆກໍເຊັ່ນດຽວກັນ. ຖ້າຫາກພວກເຮົາຮູ້ຄົ້ນຫາພູມປັນຍາຂອງຄົນລາວພວກເຮົາໄດ້, ການລົງທຶນພັດທະນາກໍຈະບໍ່ຄ່ອຍຜິດພາດ. ປ່າຄືຊີວິດຂອງພວກເຮົາ.